ຍິ່ງໃຫຍ່ອະລັງການແບບນີ້ນະ. ຫຼາຍໆຄົນກໍຢາກມາສຳຜັດ ຢາກມາເບິ່ງຕົວຈິງ. ນີ້ນະ ມີການຕົບແຕ່ງທີ່ແບບນີ້ເລີຍ. ເຮົາໜ້າຈະເປັນກຸ່ມຄົນທຳອິດທີ່ເຂົ້າມາໃນມື້ນີ້ນະ. ສະບາຍດີທຸກຄົນ, ວິດີໂອນີ້ປ້າດາວິນມາທີ່ພິພິທະພັນສິລະປະລາວນະ, ຈະພາທຸກຄົນມາເບິ່ງອີກຮອບໜຶ່ງທີ່ເຄີຍມາອັບເດດເບິ່ງຕອນເມື່ອເຂົາເຈົ້າເປີດໃໝ່ໆນະ. ຕອນນີ້ກໍເປີດມາໄດ້ສັກໄລຍະໜຶ່ງແລ້ວ, ແຕ່ວ່າກໍພື້ນທີ່ທາງນີ້ກໍຍັງມີການກໍ່ສ້າງ, ມີການປັບປຸງ, ມີຫ້ອງນ້ຳ, ມີຫຍັງຢູ່ແຖວໆນີ້. ຈຸດນີ້ຈະເປັນບ່ອນຈອດລົດເນາະ. ພິພິທະພັນສິລະປະລາວນີ້ຖືວ່າເປັນພິພິທະພັນທີ່ມີຄວາມຮືຮາ, ມີຄວາມໂດດເດັ່ນ ແລ້ວກໍອະລັງການເລີຍ ທີ່ຫຼາຍຄົນຕ້ອງມາທ່ຽວມາຊົມກັນນະເນາະ. ເປັນການເປີດໂຕທີ່ບອກວ່າເປັນສິລະປະທີ່ໃຫຍ່ທີ່ສຸດ, ເປັນພິພິທະພັນທີ່ໃຫຍ່ທີ່ສຸດໃນເຊົາອີສເອເຊຍ ຫຼືວ່າອາຊຽນຂອງເຮົານຳເລີຍ. ດຽວໄປເບິ່ງກັນວ່າ ຕອນນີ້ຄ່າເຂົ້າຊົມສິລະປະແຫ່ງນີ້, ພິພິທະພັນແຫ່ງນີ້ວ່າເພິ່ນເພີ່ມຂຶ້ນເທົ່າໃດ ຫຼືວ່າຈັ່ງໃດນະ. 220,000 ກີບ ໜ້າຈະເປັນຄົນຕ່າງປະເທດນະ. ເບິ່ງຄົນລາວນີ້ລາຄາຈະເທົ່າໃດ. ທຸກຄົນ ເຂົາເຈົ້າເຮັດໃໝ່ແລ້ວ ບ່ອນຂາຍປີ້ ເຂົາເຈົ້າຍ້າຍມາຂາຍຢູ່ນີ້ນະ. ພາອ້າຍພາຫຼານມາທ່ຽວ ບ່ອນຂາຍປີ້ນະ. ອໍ ເພິ່ນມີຄັນຮົ່ມໃຫ້ບໍລິການ ທຸກຄົນເນາະ, ສາມາດເອົາໄປໄດ້ ເພາະວ່າມັນຊິຮ້ອນຫັ້ນນະ. ຄັນຮົ່ມນະ ນີ້ຄັນຮົ່ມ ຄັນຮົ່ມບໍລິການຟຣີ. ແຕ່ບໍ່ແນ່ໃຈວ່າເພິ່ນໃຫ້ລົດນີ້ໄປບໍ່ ຫຼືຍ່າງໄປ. ຄົນລາວກໍຄົນລະ 100,000 ກີບເນາະທຸກຄົນ, ຄົນລະ 100,000 ກີບເດີ ຄົນລາວເນາະ. ທີ່ປ້າຍທີ່ເພິ່ນຂຽນໄວ້ຢູ່ບ່ອນປ້າຍຫັ້ນ ກໍຄືເປັນລາຄາຂອງຄົນຕ່າງປະເທດເນາະ, 220,000 ກີບ ລາຄາຂອງຄົນຕ່າງປະເທດ. ອັນນີ້ເພິ່ນໜ້າຈະໃຫ້ເຮົາຍ່າງໄປເນາະ, ແຕ່ວ່າເຂົາເຈົ້າມີລົດກອບ ລົດໄຟຟ້ານີ້ນະ, ໜ້າຈະໃຫ້ແບບ ໜ້າຈະເອົາໄວ້ສົ່ງຜູ້ໂດຍສານ, ແຕ່ວ່າບໍ່ແນ່ໃຈວ່າເປີດໃຫ້ບໍລິການແລ້ວບໍ່ ຫຼືວ່າຈັ່ງໃດ ຫຼືວ່າມີຄ່າບໍລິການບໍ່, ອັນນີ້ເຮົາບໍ່ແນ່ໃຈເນາະ. ແຕ່ວ່າຕອນນີ້ເຮົາຊິໄດ້ຍ່າງໄປພຸ້ນ ຫໍສິລະປະ ເອີຍ ບໍ່ແມ່ນ ພິພິທະພັນສິລະປະລາວນະ. ອັນນີ້ເອີ້ນວ່າໜອງເຊື່ອມເນາະທຸກຄົນ, ເອີ້ນວ່າໜອງເຊື່ອມ ກໍຈະເປັນໜອງເປັນບຶງທຳມະຊາດນີ້ແຫຼະ, ແຕ່ວ່າເຂົາເຈົ້າກໍມາພັດທະນາເປັນລັກສະນະແບບນີ້. ບໍ່ແນ່ໃຈວ່າຕອນນີ້ເພິ່ນເປີດທຸກໂຊນແລ້ວບໍ່ ພິພິທະພັນນະ. ສຸດແລ້ວຫັ້ນ ປ້າດາວິນມາ ເຂົາເຈົ້າມີບາງໂຊນທີ່ວ່າ ບາງຈຸດບາງບ່ອນເພິ່ນຍັງບໍ່ທັນເປີດບາງຫ້ອງຫັ້ນນະ. ເທື່ອນີ້ບໍ່ແນ່ໃຈວ່າຊິເປີດໝົດແລ້ວບໍ່. ພິພິທະພັນສິລະປະລາວນີ້ກໍຕັ້ງຢູ່ທີ່ບ້ານໂນນສະອາດນະ, ບ້ານໂນນສະອາດ ເມືອງໄຊທານີ ນະຄອນຫຼວງວຽງຈັນຫັ້ນແຫຼະ. ມັນຈຶ່ງມີເດ້ ເຂົາເຈົ້າກໍເຫັນມີລົດກອບມີຫຍັງແຫຼະ, ແຕ່ວ່າເຂົາເຈົ້າຄືບໍ່ມາສົ່ງເຮົາ ຫຼືວ່າຕ້ອງໄດ້ຈ້າງພິເສດບໍ່ ຫຼືຈັ່ງໃດ? ກວດປີ້ຢູ່ນີ້ຫວາ? ກວດປີ້ ຍ່າງໆມາຢູ່ບ່ອນກາງໆ ເພິ່ນຈະມີການກວດປີ້ເນາະ, ກໍຄືເພິ່ນຈະດຶງເອົາສົ້ນຂອງປີ້ນີ້ນະ. ລົດກອບເຂົາເຈົ້າກໍມາທົດລອງແລ່ນແລ້ວນະທຸກຄົນ, ແຕ່ວ່າຍັງບໍ່ທັນໄດ້ບໍລິການນັກທ່ອງທ່ຽວເທື່ອນະ, ອາດຈະຢູ່ໃນຊ່ວງການທົດລອງອີ່ຫຍັງຊີ້ນະ ໃນອະນາຄົດເນາະ. ຫຼັງຈາກທີ່ເຮົາຊື້ປີ້ມາແລ້ວ ເພິ່ນກໍຊິມີລົດກອບແບບນີ້ນະ, ລົດແບບນີ້ມາສົ່ງນະ, ເຮົາບໍ່ຕ້ອງໄດ້ຍ່າງມານະ. ຄິດວ່າໃນອະນາຄົດອັນໃກ້ໆນີ້ໜ້າຈະເປັນເຊັ່ນນັ້ນ. ຕອນນີ້ກໍກຳລັງທົດລອງຢູ່ນີ້, ເພາະຕອນນີ້ເຮົາຍ່າງມາຄ່ອນຂ້າງຈະໄກເດ້, ຈາກບ່ອນຊື້ປີ້ຫັ້ນກໍຍ່າງມານີ້ເຄິ່ງກິໂລ ຫຼື 1 ກິໂລເລີຍວ່າ ໄກເຕີບເດ້. ກົດໃນການເຂົ້າໄປເນາະ ກໍຈະມີປະມານນີ້. ບໍ່ແມ່ນຫ້າມຖ່າຍຮູບເດ້, ໃນຄວາມຈິງຫ້າມໃຊ້ແຟລຊນະ, ຖ່າຍໄດ້ແຕ່ວ່າບໍ່ໃຫ້ໃຊ້ແຟລຊຫັ້ນນະ. ຍ່າງມາໄກເຕີບ ບໍ່ຮອດປານນີ້. ຝຸ່ນຄວັນຫຼາຍຂະໜາດເລີຍ, ຝຸ່ນ PM 2.5 ນະ ຊ່ວງນີ້ນະຄອນຫຼວງວຽງຈັນ. ເບິ່ງຂະໜາດວ່າເບິ່ງໄປໃກ້ໆແບບນີ້ຍັງເກືອບຊິບໍ່ເຫັນຫຍັງເລີຍ. ໂອ້ ອັນຕະລາຍເລີຍເດ້ນີ້. ຍ່າງມາຮອດແລ້ວທຸກຄົນ. ເຮົາໜ້າຈະເປັນກຸ່ມຄົນທຳອິດທີ່ເຂົ້າມາໃນມື້ນີ້ເນາະ. ອັນນີ້ກໍເປັນເວລາ 9 ໂມງເຄິ່ງປະມານນັ້ນນະ ຕອນເຊົ້າໆນະ. ເຮົາມາສັງເກດຈາກລົດຂອງເຮົາ ລົດຄັນທຳອິດເລີຍທີ່ມາ ແລ້ວກໍມີຄົນອື່ນກໍຍ່າງຕາມມາ ຕາມຫຼັງເຮົາມາຢູ່. ເຈົ້າເຮັດສາມາດເຊົ່າຊຸດ ອໍ ເຂົາເຈົ້າມີຊຸດໃຫ້ເຊົ່ານະທຸກຄົນ ເຂົາເຈົ້າມີຊຸດໃຫ້ເຊົ່າຖ່າຍຮູບນະ ເປັນຊຸດລາວ ຊຸດຍ້ອນຍຸກປະມານຫັ້ນ. ໂອ້ ເພິ່ນກໍເຮັດແລ້ວເດ້ທາງໜ້ານີ້ ດຽວພາເບິ່ງຄວາມສວຍງາມແຖວທາງໜ້ານະ ເພິ່ນກໍປະດັບປະດາສະຫວັດສະເຫວີຍແບບນີ້. ອໍ ມີຂາຍນ້ຳຂາຍອີ່ຫຍັງຢູ່ທາງພຸ້ນນະທຸກຄົນ ເຊົ່າຊຸດກໍໜ້າຈະເຊົ່າຢູ່ພຸ້ນແຫຼະ. ນີ້ບັນຍາກາດຮົ່ມເຢັນດີນະ ແຖວທາງໜ້າ. ບັນຍາກາດແຖວທາງໜ້າກໍປະມານນີ້. ດຽວເຮົາເຂົ້າໄປເບິ່ງທາງໃນເນາະ. ຄັນຮົ່ມເຮົາເອົາມາແລ້ວກໍເອົາມາໄວ້ຫັ້ນເນາະ ຈະມີບ່ອນໄວ້ຄັນຮົ່ມຢູ່. ຖ່າຍຮູບກໍຖ່າຍເດີ ຕາມສະບາຍເລີຍ. ມີຊິງ ມີບ່ອນນັ່ງນະ ເຂົ້າມາມີບ່ອນນັ່ງ ເບິ່ງແມ ສວຍງາມອະລັງການຂະໜາດນີ້ເລີຍແຫຼະ. ໂອເຄ ດຽວຈະພາເຂົ້າໄປເບິ່ງຄວາມສວຍງາມຢູ່ທາງໃນເນາະ. ແຖວທາງນອກນີ້ກໍງາມ ສາມາດມາຖ່າຍຮູບຖ່າຍຫຍັງໄດ້. ຊິເຂົ້າໄປທາງໃນແລ້ວຍັງງາມຢູ່ເດ້ທາງນອກນີ້. ດຽວພາເບິ່ງ. ອັນນີ້ບໍ່ແນ່ໃຈວ່າເປັນໄມ້ຫວາ ໜ້າຈະເປັນປູນນະ ໜ້າຈະເປັນປູນ ເປັນຝາເປັນຫຍັງ ເພິ່ນກໍຈະຕົບແຕ່ງແບບສວຍງາມເປັນແບບນີ້ໄປໝົດເລີຍນະ. ຖືວ່າເປັນສິ່ງທີ່ຍິ່ງໃຫຍ່ອະລັງການແຫ່ງທຳອິດໃນປະເທດລາວເຮົາເນາະ ທີ່ມີແບບເປັນສູນ ຫຼືວ່າເປັນມິວຊຽມ ເປັນພິພິທະພັນແບບຍິ່ງໃຫຍ່ອະລັງການຂະໜາດນີ້ນະ ມີການຕົບແຕ່ງທີ່ແບບນີ້ເລີຍ. ຍິ່ງໃຫຍ່ອະລັງການແບບນີ້ເລີຍ. ສະນັ້ນຫຼາຍຄົນຈຶ່ງໃຝ່ຝັນຢາກມາເບິ່ງນະ. ປາລາດິນເອົາລົງເຟສບຸກຄັ້ງທີ່ແລ້ວຫັ້ນນະ ພີ່ນ້ອງຢູ່ທາງບ້ານຜູ້ໃດກໍຢາກມາ ຜູ້ໃດກໍຢາກມານີ້. ອ້າຍ ຕອນນີ້ອ້າຍກັບຫຼານ ພໍໄດ້ມີໂອກາດມານະຄອນຫຼວງວຽງຈັນແລ້ວ ກໍຕ້ອງມາໃຫ້ໄດ້ນະ ຕ້ອງມາໃຫ້ໄດ້ ຕ້ອງໃຫ້ພາມາໃຫ້ໄດ້ນະ ກໍເລີຍໄດ້ພາມານີ້ແຫຼະ. ກໍສວຍງາມເດ້ ຜູ້ໃດກໍຢາກມານະ ເຫັນແລ້ວກໍຢາກມາ ເຫັນໃນຮູບກໍຢາກມາ ມາເບິ່ງຕົວຈິງມັນກໍອະລັງການນະ ອະລັງການກວ່າໃນຮູບດ້ວຍຊ້ຳໄປນະ. ເພາະວ່າບາງທີໃນເຟຣມພາບນະ ເຮົາກໍຈະເຫັນແຕ່ມຸມໃດມຸມໜຶ່ງຊີ້ນະ. ເບິ່ງແມ ມັນຍິ່ງໃຫຍ່ອະລັງການແບບນີ້ ສະນັ້ນຜູ້ໃດຈຶ່ງຢາກຈະມາ ຜູ້ໃດຈຶ່ງຢາກຈະມານະ. ແລ້ວກໍເປັນແນວສິ່ງແປກໃໝ່ ບໍ່ແມ່ນແປກໃໝ່ ຄຳວ່າແບບເປັນສິ່ງແບບ ຄວາມຈິງລວດລາຍອີ່ຫຍັງແບບນີ້ມັນກໍມີຢູ່ຕາມວັດຕາມຫຍັງແລ້ວຊີ້ນະ ແຕ່ວ່າອັນນີ້ເພິ່ນມາເອົາມາລວມກັນໄວ້ບ່ອນດຽວ ມັນເລີຍກາຍເປັນວ່າແບບຍິ່ງໃຫຍ່ອະລັງການແບບນີ້ນະ. ຫຼາຍໆຄົນກໍຢາກມາສຳຜັດ ຢາກມາເບິ່ງຕົວຈິງ. ແຕ່ວ່າຫຼາຍຄົນ ທຸກຄົນທີ່ມາກໍເວົ້າເປັນສຽງດຽວກັນວ່າຄຸ້ມສຸດຄຸ້ມເລີຍ ອະລັງການເລີຍ. ຄ່າເຂົ້າຊົມ 100,000 ເດີ ຖືວ່າໂອເຄເລີຍເນາະ ປາລາດິນຄິດວ່າ. ເຫັນແບບເປັນຮູບຢູ່ຕາມຝາສີເຫຼືອງໆ ອີ່ຫຍັງປະມານແບບນີ້ ກໍນຶກເຖິງນະຄອນຫຼວງພະບາງນະ ນຶກເຖິງນະຄອນຫຼວງພະບາງນະ ມີຄວາມສວຍງາມລວດລາຍໃນການອີ່ຫຍັງແບບນີ້. ແລ້ວກໍມີຫຼາຍຈຸດຫຼາຍໂຊນໃຫ້ເຮົາເບິ່ງທີ່ມີຄວາມແຕກຕ່າງກັນນະ ຢູ່ໃນນີ້. ເຂົາເຈົ້າເຮັດເປັນແບບສວຍງາມໄປທຸກແຈທຸກມຸມເລີຍ. ທາງນີ້ເຮົາສາມາດຍ່າງອອກໄປເບິ່ງວິວ ເບິ່ງບັນຍາກາດ ແລ້ວກໍເບິ່ງສິລະປະ ຄວາມສວຍງາມອີ່ຫຍັງຕ່າງໆໄດ້ ເພາະວ່າຕາມຝາຕາມອີ່ຫຍັງກໍຈະມີການຕົບແຕ່ງລວດລາຍອີ່ຫຍັງຕ່າງໆນານາ. ທາງນີ້ເພິ່ນຍັງບໍ່ທັນໄດ້ໃສ່ສີໃສ່ຫຍັງເທື່ອເນາະ ຫາກໍແລ້ວ. ອັນນີ້ເພິ່ນໃສ່ສີໃສ່ຫຍັງແລ້ວ. ອັນນີ້ຫ້ອງນ້ຳນະທຸກຄົນ ຍັງເຮັດຢູ່ບາງໂຊນ. ໂອ້ ສ່ວນທາງນີ້ເພິ່ນກໍໃຫ້ເຂົ້າລະ. ສຸດແລ້ວປາດາດິນມາຍັງບໍ່ທັນໄດ້ເຂົ້າເດ້. ດຽວຊິລອງເຂົ້າໄປເບິ່ງນະ. ສຸດແລ້ວມາເພິ່ນຍັງບໍ່ທັນເປີດນະ ໂຊນນີ້. ກະລຸນາປົດເກີບນະ ຈຸດນີ້ມັນຈະໃຫ້ປົດເກີບ ເພາະມັນມີການປູພົມປູຫຍັງໃດໆ. ໂອ້ ຈຸດນີ້ກໍບໍ່ໄດ້ມີການຫ້າມຖ່າຍຮູບນະ. ໂອ້ ຈຸດນີ້ຫັ້ນສ່ວນຫຼາຍຈະເປັນ ສະບາຍດີ ຈຸດນີ້ຫັ້ນສ່ວນຫຼາຍຈະເປັນພະພຸດທະຮູບ ເປັນສິລະປະແບບເກົ່າໆ ຈັ່ງຊີ້ນະເນາະທຸກຄົນ. ອໍ ຫຼາຍເລີຍ. ກໍຈະເປັນສະໄຕແບບພິພິທະພັນແບບຂອງເກົ່າຫຍັງປະມານນີ້ນະ. ອັນນີ້ ຈຸດນີ້ ຫຼາຍເລີຍນະ. ຖ້າຜູ້ໃດແບບວ່າມັກຮັກໃນສິລະປະຫຍັງແບບນີ້ນະ ຕ້ອງມາເບິ່ງແຕ່ລະອົງ ແຕ່ລະອົງ ແລ້ວມາຄ່ອຍໆເບິ່ງນະທຸກຄົນ ກໍຈະໄດ້ເຫັນລາຍລະອຽດຂອງສິລະປະ. ເບິ່ງແມທຸກຄົນ ໂອ້ ງົດງາມຂະໜາດເລີຍ ພະພຸດທະຮູບອົງນີ້. ປາດາດິນບໍ່ເຄີຍເຫັນມາກ່ອນນະ ແບບເປັນຮູບຊົງ. ເມື່ອກ່ອນຫັ້ນປາດາດິນເຄີຍເຮັດຫຍັງເກາະ ຂຶ້ນທະບຽນພະພຸດທະຮູບຢູ່ທີ່ຫຼວງພະບາງຫັ້ນນະ ກໍຈະມີພະພຸດທະຮູບສິລະປະຕ່າງໆເນາະ ສິລະປະລາວລ້ານຊ້າງ ສິລະປະສະໄໝສຸໂຂໄທບໍ ອະຍຸດທະຍາບໍ ຂອງໄທຫັ້ນນະ. ແຕ່ວ່າຄືວ່າບໍ່ເຄີຍເຫັນພະພຸດທະຮູບແບບນີ້ມາກ່ອນເລີຍ. ງົດງາມແຮງເນາະ. ມີແຕ່ອົງງາມໆທັງນັ້ນເລີຍ. ແລ້ວກໍບໍ່ແນ່ໃຈວ່າເປັນຂອງເກົ່າແທ້ບໍ່ ຫຼືວ່າເປັນຂອງໃໝ່. ກໍໜ້າຈະມີປະສົມປະສານກັນແຫຼະ. ຜູ້ໃດມາຮັກຂອງເກົ່າມາເບິ່ງກໍໜ້າຈະຮູ້. ນອກຈາກພະພຸດທະຮູບແລ້ວກໍຈະມີເຄື່ອງອີ່ຫຍັງກໍແບບນີ້ນະ ເຄື່ອງໃຊ້ ເຄື່ອງອີ່ຫຍັງແບບນີ້. ແລ້ວກໍອົງນີ້ກໍວ່າງາມໆ ອົງນີ້ກໍງົດງາມ. ແບບນີ້ເລີຍນະ ຖ່າຍໃຫ້ເບິ່ງຄ່າວໆເນາະ ອາດຈະບໍ່ໄດ້ລະອຽດທຸກອົງ ເພາະວ່າຫຼາຍແຮງເນາະ ອາດຈະຕ້ອງໃຊ້ເວລານະ. ຜູ້ໃດສົນໃຈມັກຮັກຈັ່ງໃດກໍເຂົ້າມາຊົມມາທ່ຽວເລາະມາເບິ່ງໄດ້ນະ. ເປັນຊັ້ນລຸ່ມລົງໄປ ບໍ່ແມ່ນຊັ້ນໃຕ້ດິນ. ໂອ້ ເພິ່ນເປີດລິບແລ້ວເດ້ນີ້. ກໍຈະມີລິບລົງໄປແບບນີ້ ກວ້າງໃຫຍ່ ມີຫຼາຍໂຊນຫຼາຍມຸມ ແບບຢູ່ໃນນີ້ນະ ມີຈະເປັນໄມ້ແກະສະຫຼັກທັງໝົດເລີຍເນາະ ຢູ່ໃນນີ້. ອັນນີ້ເປັນແບບເກົ່າບະ ອັນນີ້ລົງມາກໍຈະຍິ່ງໃຫຍ່ອະລັງການແບບນີ້ເລີຍນະ. ນີ້ຜູ້ໃດມັກຮັກອັນເລື່ອງການແກະສະຫຼັກຫຍັງຊີ້ນະ ມາເບິ່ງແຕ່ລະຈຸດແຕ່ລະອັນບ່ອນຊີ້ນະທຸກຄົນ ຄືສະເພາະອັນນີ້ນະ ສະເພາະອັນ ຈະວ່າຈັ່ງໃດ ຈະໃຊ້ຄຳວ່າອົງຫວາ ສະເພາະອົງນີ້ ຫຼືວ່າຈຸດນີ້ກໍໃຫ້ເບິ່ງ ມີໃຫ້ເບິ່ງບັກຫຼາຍໆເລີຍ. ຄືຈຸດນີ້ຊິ ສະເພາະອັນນີ້ ຖ້າເກີດວ່າເຮົາຊິເບິ່ງເປັນດີເທວລົງໄປຫັ້ນນະ ເບິ່ງຄວາມລາຍລະອຽດຊີ້ນະ ກໍຈະໄດ້ເຫັນແບບມີຫຼາກຫຼາຍແບບນີ້ເລີຍນະ. ເຂົາເຈົ້າກໍມີຄວາມເປັນໄປເປັນມາບໍ ໃຫ້ອ່ານດີດັກໄດ໋. ສ່ວນຫຼາຍຈະເປັນ ຄືໄມ້ຕົ້ນນີ້ນະ ຈະເປັນໄມ້ທີ່ແບບ ໜ້າຈະແບບເປັນຕົ້ນໄມ້ ເຂົາເອີ້ນວ່າໃດ ເປັນຫົວເປັນເຫງົ້າໄມ້ບໍ ແລ້ວກໍເພິ່ນກໍມາແກະສະຫຼັກເປັນແບບນີ້ ກາຍເປັນພະພຸດທະຮູບ. ກໍຍັງມີຈຸດໂຊນທາງໃນ ມັນກໍຍັງບໍ່ທັນເປີດ ສຸດແລ້ວປາດາດິນມາກໍຍັງບໍ່ທັນເປີດ ຕອນນີ້ກໍຍັງບໍ່ທັນເປີດ. ຄືອັນນີ້ນະ ຄືຕົ້ນໄມ້ໄຟໄໝ້ ໄຟໄໝ້ເນາະ ຕົ້ນໄມ້ໄຟໄໝ້. ແລ້ວກໍເພິ່ນກໍເອົາມາແກະສະຫຼັກ ກາຍເປັນແບບນີ້ເນາະ ກາຍເປັນສິລະປະ ກາຍເປັນອີ່ຫຍັງ ເປັນແບບນີ້. ຄືຖ້າຈະໃຫ້ເບິ່ງໄປແຕ່ລະຊິ້ນສ່ວນ ແຕ່ລະຊິ້ນສ່ວນ ຫຼືແຕ່ລະອົງ ແຕ່ລະອົງນະ ມັນຕ້ອງໃຊ້ເວລາອີ່ຫຼີ ເພາະວ່າຫຼາຍອີ່ຫຼີນະ ຫຼາຍອີ່ຫຼີ. ຕ້ອງຄ່ອຍໆເບິ່ງໄປໄດ້. ພິພິທະພັນສິລະປະລາວຈຸດນີ້ນີ້ນະ ຫຼັງຈາກເປີດຂຶ້ນມາກໍບໍ່ແມ່ນແຕ່ສະເພາະຄົນລາວເຮົາເດ້ທີ່ໃຫ້ຄວາມສົນໃຈນະ ມີທັງພີ່ນ້ອງຊາວໄທ ແລ້ວກໍພີ່ນ້ອງຄົນກຳປູເຈຍບໍ ຊີ້ ເຂົາເຈົ້າກໍສົນໃຈຫຼາຍເດ້ ເພາະວ່າມັນມີສິລະປະ ມີສິລະປະບາງຊິ້ນສ່ວນທີ່ກໍຈະເປັນສິລະປະ ກໍຕ້ອງຍອມຮັບວ່າເປັນສິລະປະທາງກຳປູເຈຍບໍ ທາງຫຍັງຊີ້ນະ ເພິ່ນກໍຈະມາເບິ່ງເນາະ. ນີ້ກໍດັ່ງທີ່ໄດ້ເວົ້າມາວ່າຈະມີສິລະປະຮ່ວມສະໄໝເນາະ ກໍບໍ່ແມ່ນແຕ່ວ່າສິລະປະລາວເທົ່ານັ້ນຢູ່ໃນມິວຊຽມ ຫຼືວ່າພິພິທະພັນແຫ່ງນີ້ ກໍຈະມີທັງສິລະປະຫຼາກຫຼາຍເນາະຢູ່ໃນນີ້ ທັງຈີນກໍມີ ຫວຽດນາມ ໄທ ກຳປູເຈຍກໍມີນະ. ແລ້ວຄວາມຈິງສິລະປະໃນປະເທດແຖວໆນີ້ນະ ກໍເຮົາຈະມີສິລະປະຮ່ວມກັນໃນຫຼາຍໆອັນ ຫຼາຍໆແນວເນາະ ຊຶ່ງເມື່ອກ່ອນນັ້ນ ດັ່ງທີ່ຫຼາຍຄົນໜ້າຈະເຄີຍອ່ານ ຫຼືເຄີຍສຶກສາມາບໍ່ຫຼາຍກໍໜ້ອຍເນາະ ວ່າສະໄໝກ່ອນນັ້ນເຮົາບໍ່ໄດ້ປົກຄອງກັນເປັນປະເທດແບບນີ້ເນາະ. ເມື່ອກ່ອນນັ້ນກໍຈະປົກຄອງກັນເປັນອານາຈັກບໍ ເປັນອີ່ຫຍັງ ກໍຈະມີການລຸກລານກັນ ມີການລຸກລານກັນເນາະ ມີການໄປປົກຄອງບ່ອນຫັ້ນບ່ອນນີ້ຊີ້ນະ. ສິລະປະກໍຈະມີຫຍັງທີ່ຄ້າຍໆກັນປະມານຫັ້ນ. ອັນນີ້ເຂົາເຈົ້າກໍໄດ້ອະທິບາຍໄວ້ເນາະທຸກຄົນ ບາງທີກໍເປັນກະຕໍໄມ້ຈັ່ງຊີ້ນະ ເຂົາເຈົ້າກໍເອົາມາແກະສະຫຼັກເປັນຫຍັງ ແລ້ວກໍກາຍມາເປັນຈັ່ງຊີ້. ບາງທີກໍເປັນທ່ອນໄມ້ເປັນຫຍັງທີ່ໄຫຼນ້ຳມາຈັ່ງຊີ້ ຫຼືວ່າເປັນປ່າໄມ້ ເປັນຕົ້ນໄມ້ທີ່ຖືກໄຟໄໝ້ອີ່ຫຍັງຊີ້ນະ ກໍເອົາມາແກະສະຫຼັກນະ ກາຍເປັນແບບນີ້. ທຳມະຊາດເປັນຈິດຕະກອນນະ. ທີ່ປະດັບດິນມາສຸດແລ້ວ ແລ້ວເພິ່ນຍັງບໍ່ເປີດ ຕອນນີ້ເພິ່ນກໍຍັງບໍ່ເປີດ ຄືໂຊນນີ້ ມາສຸດແລ້ວກໍບໍ່ໄດ້ເຂົ້າໄປນະ ແລ້ວມາສຸດນີ້ເພິ່ນກໍຍັງບໍ່ທັນເປີດເດ້. ມີຫຼາກຫຼາຍອີ່ຫຼີ ມີຫຼາຍອີ່ຫຼີນະ ນີ້ກໍຍັງເປັນໂຊນເຂົ້າໄປນະນີ້ ຍັງບໍ່ທັນເປີດໃຫ້ເຂົ້າຊົມ ຂໍອະໄພໃນຄວາມບໍ່ສະດວກ ເພິ່ນກໍບອກ. ກວ້າງໃຫຍ່ເນາະ ຖ້າເກີດວ່າເພິ່ນເປີດມາທຸກໂຊນທຸກໝ່ອງອີ່ຫຼີຫັ້ນນະ. ນີ້ກໍຈະໄດ້ເຫັນຄວາມເປັນທຳມະຊາດຢູ່ເບື້ອງຝັ່ງເນາະ ທາງນອກ. ນີ້ປະມານນີ້ ທາງລຸ່ມພີ້ເນາະ ກໍຫຼາຍອີ່ຫຼີນະ. ກໍເປັນອີກຈຸດໜຶ່ງທີ່ເຮົາຈະເຂົ້າໄປເນາະ. ຈຸດນີ້ກໍຈະຢູ່ຈຸດທີ່ເປັນວົງກົມເຂົ້າມານີ້. ຈຸດນີ້ຮູ້ສຶກວ່າຈະເປັນສິລະປະທາງຫຼວງພະບາງ ເບິ່ງແລ້ວ. ອັນນີ້ເປັນຮາວທຽນເດ້ ແມ່ນບໍ່? ສ່ວນນີ້ກໍຈະເປັນໄມ້ແກະສະຫຼັກຄືກັນ ແຕ່ວ່າຈະເປັນພະຍານາກຫຼາຍ ໂຊນນີ້ເປັນພະຍານາກແບບນີ້. ມາທ່ຽວຊົມກັນໄດ້. ປະດັບດິນກໍມາເປັນຄັ້ງທີສອງ ເປັນເທື່ອທີສອງແລ້ວເນາະ ທີ່ມາ ສະຖານທີ່ແຫ່ງນີ້ກໍຍັງປະທັບໃຈຢູ່ເນາະ. ເທື່ອໜ້າກໍຄົງຈະໄດ້ມາອີກເນາະ ເພາະຍັງມີພີ່ນ້ອງຫຼາຍໆຄົນທີ່ຢາກຈະມາທ່ຽວຊົມເນາະ. ອັນນີ້ກໍຈະເປັນຫ້ອງນ້ຳເນາະທຸກຄົນ ເປັນຫ້ອງນ້ຳ ແລ້ວກໍເປັນພື້ນທີ່ກາງແຈ້ງແບບນີ້. ອັນນີ້ກໍມີການຕົບແຕ່ງລວດລາຍ ໃສ່ຝາໃສ່ຫຍັງເຕັມໄປໝົດເລີຍ. ອັນນີ້ບໍ່ແນ່ໃຈວ່າເພິ່ນຊິປະໃຫ້ມັນເປັນແບບນີ້ເລີຍບໍ່ ຫຼືວ່າຊິທາສີ. ອັນນີ້ໜ້າຈະເຮັດເປັນນ້ຳພຸນະ ແຕ່ວ່າຍັງບໍ່ທັນມີນ້ຳເທື່ອ. ນີ້ ແລ້ວມີການຕົບແຕ່ງແບບນີ້. ໂອ້ ຄວາມຈິງທາງເທິງມັນຍັງເປັນຊັ້ນຂຶ້ນໄປເນາະ ບ່ອນໂດມນີ້ ບ່ອນຕົວໂດມນີ້ນະ. ໂອ້ ຍິ່ງໃຫຍ່ອະລັງການອີ່ຫຼີ. ຫຼັງຈາກເຮົາອອກຈາກດ້ານໃນມານະ ອອກຈາກດ້ານໃນມາ ບາດນີ້ເພິ່ນມີປ້າຍບອກວ່າ ຕະຫຼາດລາວເປີດໃຫ້ບໍລິການແລ້ວນະ. ໂອ້ ມີເນເກັດເອສເປຣສໂຊນຳເລີຍຢູ່ນີ້ ຕະຫຼາດລາວຢູ່ນີ້. ກໍຈະມີຂາຍເປັນນ້ຳສົ້ມນ້ຳຫວານອີ່ຫຍັງປະມານຫັ້ນຫວາ. ໂອ້ ມີລາບ ມີຕຳບັກຫຸ່ງ ມີແກງວ່າຊັ້ນເພິ່ນວ່າ. ກໍມີເຂົ້າມີນ້ຳເນາະ ທຸກຄົນສາມາດມານັ່ງກິນເຂົ້າກິນນ້ຳໄດ້ຢູ່ນີ້. ກໍເປີດໃຫ້ບໍລິການແລ້ວ ມີບ່ອນໃຫ້ນັ່ງ ມີຫຍັງນີ້. ແຕ່ທາງພຸ້ນກໍກຳລັງເຮັດວຽກຢູ່ນະ. ເນເກັດເອສເປຣສໂຊ ຄືຢູ່ຈຸດນີ້ ທາງພຸ້ນກໍກຳລັງເຮັດວຽກກັນຢູ່. ອັນນີ້ຄືຮ້ານກາເຟນະ. ໂອ້ ບັນຍາກາດຄັກແຮງ ບັນຍາກາດຄັກແຮງ. ອັນນີ້ຈະເຫັນເປັນວິວແຄມນ້ຳໄປແບບນີ້ ມີໂຕະມີຕັ່ງໃຫ້ນັ່ງ ເປັນຮ້ານອາຫານຢູ່ນີ້. ອັນນີ້ເປັນທາງຍ່າງອ້ອມໄປທາງຫຼັງນະ. ມີກະຕໍໄມ້ຢູ່ໃດ໋. ແຕ່ກ່ອນແຖວນີ້ນະ ກໍໜ້າຈະເປັນປ່າ ແລ້ວໜອງນ້ຳນີ້ກໍໜ້າຈະບໍ່ໄດ້ກວ້າງໃຫຍ່ຂະໜາດນີ້ ແຕ່ວ່າຕອນນີ້ມັນກວ້າງໃຫຍ່ນະ. ກໍປະມານນີ້ເດີທຸກຄົນ ສຳລັບພິພິທະພັນສິລະປະລາວນະ. ດຽວເຮົາຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ. ລາກັນໄປດ້ວຍພາບງາມໆ ແຖວໆດ້ານໜ້າ ລັກສະນະແບບນີ້ນະ. ມີຫຍັງຜິດພາດປະການໃດ ຕ້ອງຂໍໂທດຂໍອະໄພເດີນະ. ໄວ້ພົບກັນວິດີໂອຕໍ່ໄປ. ສະບາຍດີ.